ວງຜົ້ງສາລີ ໄດ້ຈັດກິດຈະກຳສະເຫຼີມສະຫຼອງວັນວິສາຂະບູຊາ, ວັນສຳຄັນສາກົນຂອງໂລກ ແລະ ກອງບຸນຜ້າປ່າສາມັກຄີ ທີ່ວັດບຸນເຟືອງ ເມືອງບຸນເໜືອ. ກິດຈະກຳດັ່ງກ່າວໄດ້ຈັດຂຶ້ນໃນລະຫວ່າງວັນທີ 22 ຫາ 23 ພຶດສະພາ 2025. ຝ່າຍສົງນຳໂດຍພະອາຈານ ດວງຈັນ ວົງພາສີ ປະທານອົງການພຸດທະສາສະໜາສຳພັນລາວແຂວງຜົ້ງສາລີ ພ້ອມດ້ວຍພະສົງສາມະເນນ, ຕາງໜ້າການນຳພັກລັດແຂວງຜົ້ງສາລີ ເຂົ້າຮ່ວມມີ ທ່ານ ພອນໄຊ ແກ້ວສົມພັນ ປະທານແນວລາວສ້າງຊາດແຂວງ, ພ້ອມດ້ວຍອົງການປົກຄອງແຂວງ, ເມືອງ ແລະ ບ້ານເທດສະບານເມືອງບຸນເໜືອ, ພຸດທະສາສະນິກະຊົນພາຍໃນແຂວງເຂົ້າຮ່ວມຂະບວນການແຫ່ ແລະ ທຳບຸນນຳ. ພາຍໃນງານເລີ່ມຕົ້ນແຕ່ເວລາ 15 ໂມງ 00 ນາທີ ຂອງມື້ແຮມ 11 ຄ່ຳ ເດືອນ 6 ລາວ ພ.ສ. 2568 ກົງກັບວັນທີ 22 ພຶດສະພາ 2025 ໂດຍການຕັ້ງຂະບວນແຫ່ຮູບເໝືອນ ວັນປະສູດ, ວັນຕັດສະຮູ້ ແລະ ວັນປະລິນິບພານຂອງພະພຸດທະເຈົ້າ ຢູ່ສາມແຍກຄິວລົດເກົ່າບຸນເໜືອ ແຫ່ເຂົ້າສູ່ວັດບຸນເຟືອງ. ຈາກນັ້ນໄດ້ກ່າວພິທີເປີດງານໄຕ້ທຽນບູຊາພະລັດຕະນະໄຕ, ໄຫວ້ພະຮັບສິນ, ສູດປະລິຕະມົງຄຸນ ແລະ ຟັງເທດສະໜາມະຫາເຖລະຄູບາອາຈານ, ໄຫວ້ພະສູດມົນປະຕິບັດທຳ ພ້ອມຖວາຍເປັນພຸດທະບູຊາ ແລະ ຮັບຟັງຄວາມເປັນມາຂອງວັນວິສາຂະບູຊາ, ເຊິ່ງຄຳວ່າ ວິສາຂະບູຊາ ຫຍໍ້ມາຈາກຄຳວ່າ ວິສາຂະປຸນນະມິຕິຖີບູຊາ ແປວ່າ ການບູຊາໃນວັນເພັງເດືອນວິສາຂະ ຫຼື ເດືອນ 6. ວັນວິສາຂະບູຊາ ຖືວ່າເປັນວັນທີ່ສຳຄັນທີ່ສຸດໃນທາງພຸດທະສາສະໜາ, ເພາະເປັນວັນທີ່ເກີດສາມເຫດການອັດສະຈັນທີ່ສຳຄັນກ່ຽວກັບເລື່ອງລາວຊີວິດຂອງອົງສົມເດັດສຳມາສຳພຸດທະເຈົ້າ ໃນວັນເພັງຂຶ້ນ 15 ຄ່ຳເດືອນ 6, ແຕ່ກໍນັບວ່າເປັນໄລຍະເວລາທີ່ແຕກຕ່າງກັນ ແລະ ຫ່າງກັນຫຼາຍປີ, ເຊິ່ງເຫດການອັດສະຈັນທັງສາມນັ້ນໄດ້ແກ່ ເຫດການທີໜຶ່ງ ເປັນວັນທີ່ພະພຸດທະເຈົ້າປະສູດ ເມື່ອພະນາງສິລິມະຫາມາຍາ ພະມະເຫສີຂອງພະເຈົ້າສຸດໂທດທະນະ ແຫ່ງນະຄອນກະບິນລະພັດ ຊົງພະຄັນຄົບ 10 ເດືອນ ໃກ້ຈະເຖິງເວລາປະສູດ ຕາມປະເພນີນິຍົມຂອງຄົນອິນເດຍ. ໃນສະໄໝກ່ອນ, ເວລາຈະເກີດລູກ, ຜູ້ຍິງຕ້ອງກັບບ້ານເກີດຂອງຕົນເອງ ເພື່ອໃຫ້ກຳເນີດບຸດ. ໃນຂະນະທີ່ກຳລັງເດີນທາງກັບບ້ານ, ພະນາງໄດ້ແວ່ພັກຜ່ອນຢູ່ໃຕ້ຮົ່ມຕົ້ນສາລະທີ່ສວນລຸມພິນີວັນ ແລະ ພະນາງໄດ້ປະສູດພະໂອລົດໃນທີ່ນັ້ນ, ກົງກັບວັນເພັງຂຶ້ນ 15 ຄ່ຳ ເດືອນ 6 ປີຈໍ ກ່ອນພຸດທະສັກກະລາດ 80 ປີ, ປະສູດໄດ້ 5 ມື້, ໄດ້ຮັບການຕັ້ງຊື່ວ່າ ສິດທັດຖະ ແປວ່າ ສົມປາດຖະໜາ. ເຫດການທີສອງ ເປັນວັນທີ່ພະພຸດທະເຈົ້າຕັດສະຮູ້ ຫຼັງຈາກອອກບວດໄດ້ 6 ປີ, ເມື່ອພະຊົນມາຍຸ 35 ພັນສາ ກໍໄດ້ຕັດສະຮູ້ເປັນພະພຸດທະເຈົ້າຢູ່ທີ່ຮົ່ມຕົ້ນໄມ້ສີມະຫາໂພ ແຄມແມ່ນ້ຳເນລັນສະລາ ເຂດອຸລຸເວລາເສນານິຄົມ ໃນຕອນເຊົ້າຂອງວັນພຸດຂຶ້ນ 15 ຄ່ຳ ເດືອນ 6 ປີລະກາ ກ່ອນພຸດທະສັກກະລາດ 45 ປີ. ປັດຈຸບັນສະຖານທີ່ແຫ່ງນີ້ໄດ້ຊື່ວ່າ ພຸດທະຄະຍາ ເປັນເຂດໜຶ່ງຂອງເມືອງຄະຍາ ແຫ່ງລັດພິຫານ ປະເທດອິນເດຍ. ເຫດການທີສາມ ເປັນວັນທີ່ພະພຸດທະເຈົ້າປະລິນິບພານ. ພະພຸດທະເຈົ້າອົງໄດ້ຕັດສະຮູ້ ແລະ ສະແດງທຳມະເທດສະໜາ ເປັນເວລາ 45 ປີ ຈົນມີພະຊົນມາຍຸ 80 ພັນສາ, ເຊິ່ງໃນພັນສາສຸດທ້າຍໄດ້ຈຳພັນສາຢູ່ທີ່ເມືອງກຸສິນາລາ, ພັກທີ່ສາລະວະໂນທະຍານ ຫຼື ປ່າຕົ້ນສາລະ ເພື່ອສະເດັດດັບຂັນທະປະລິນິບພານ, ກົງກັບວັນອັງຄານຂຶ້ນ 15 ຄ່ຳ ເດືອນ 6 ລາວ ປີມະເສັງ. ພ້ອມນີ້ໃນພິທີຍັງໄດ້ໄຫວ້ພະສູດມົນປະຕິບັດບູຊາ, ຟັງຄວາມຮູ້ພື້ນຖານມາລະຍາດຂອງຊາວພຸດ ແລະ ຊົມສິລະປະວັນນະຄະດີຢ່າງເບີກບານມ່ວນຊື່ນ. ເຊິ່ງພິທີດັ່ງກ່າວແມ່ນຈະໄດ້ດຳເນີນຮອດຕອນເຊົ້າຂອງວັນທີ 23 ພຶດສະພາ 2025 ຈຶ່ງຈະສຳເລັດ, ໂດຍຈະສິ້ນສຸດໃນການຕັກບາດຖວາຍພັດຕາຫານ ແລະ ເຄື່ອງທານແກ່ພະສົງສາມະເນນ 45 ອົງ.